ຂຶ້ນຊື່ລືຊາຢູ່ໃນອາຊີ ຊາວລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ໂຮມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ຊາດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລຸນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ສະບາຍດີທ່ານຜູ້ຕິດຕາມລາຍການເຈາະບັນຫາຊອກຫາທາງອອກໃນສັບປະດານີ້. ກໍເຊັ່ນເຄີຍ ພວກເຮົາທັງສາມຄົນ ມີຂ້າພະເຈົ້າເອງ ວັນລັງ ຄຳສຸກ ແລ້ວກໍທ່ານ ໄມໂຄ ແພງດີ ຈາກແຊນດີເອໂກ ຄາລິຟໍເນຍ, ທ່ານ ຈັນຊີ ຈາກນອດຄາໂຣໄລນາ ກໍໄດ້ກັບມາພົບກັບທ່ານອີກເຊັ່ນເຄີຍ. ເພື່ອບໍ່ເປັນການເສຍເວລາເນາະ ໃຫ້ກຽດແກ່ຜູ້ຕິດຕາມລາຍການຂອງພວກເຮົາ ຂໍເຊີນທ່ານສຸພາບບຸລຸດທັງສອງເດີ ຖາມຂ່າວຜູ້ຕິດຕາມລາຍການຂອງພວກເຮົາ ແລະ ພວກເຮົາຈະເຂົ້າ ມີຄອນເທັນ ມີຫຍັງແດ່ ພວກເຮົາຈະນຳມາເວົ້າໃນມື້ນີ້ ຂໍເຊີນ. ກໍຂໍສະບາຍດີເນາະ ພໍ່ແມ່ພີ່ນ້ອງລາວທີ່ຕິດຕາມລາຍການ ແລ້ວກໍຂໍສະບາຍດີຄະນະທີມງານ ທ່ານປະທານວັນລັງ ຄຳສຸກ ທ່ານ ຈັນຊີ ມະນີວັນ ແລະກໍພ້ອມຄະນະພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ແລງມື້ນີ້ພວກເຮົາກໍຊິໄດ້ມາມີເລື່ອງມາສົນທະນາກັນຕື່ມເນາະ ເຮົາຕິດຕາມ ຄືພໍ່ແມ່ພີ່ນ້ອງລາວຕິດຕາມ. ຂໍເຊີນທ່ານ ຈັນຊີ. ຂໍຂອບໃຈ. ກ່ອນອື່ນກະຂໍຖາມສະບາຍດີທ່ານ ວັນລັງ ຄຳສຸກ ປະທານພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ສະບາຍດີທ່ານ ໄມໂຄ ແພງດີ ຮອງປະທານພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ຂ້າພະເຈົ້າ ຈັນສີ ມະນີວັນ ຢູ່ລັດນອດຄາໂຣໄລນາ ສະຫະລັດອາເມລິກາ. ຂໍຖາມສະບາຍດີພໍ່ແມ່ພີ່ນ້ອງລາວ ຢູ່ພາຍໃນປະເທດ ແລະ ຢູ່ທົ່ວມຸມໂລກນີ້ ທີ່ຕິດຕາມລາຍການຂອງອົງພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ພວກເຮົາກະແຕ່ລະອາທິດກະໄດ້ນຳຂ່າວມາສູ່ສາຍຕາພໍ່ແມ່ພີ່ນ້ອງລາວເຮົາທີ່ຕິດຕາມລາຍການຂອງພວກເຮົາ ຫວັງຈະເປັນປະໂຫຍດແກ່ພວກທ່ານ ແລະ ປະເທດຊາດຂອງລາວເຮົາເນາະ. ເອົາ ຂໍຂອບໃຈ. ຂໍຂອບໃຈນຳທ່ານທັງສອງ. ທ່ານຜູ້ຕິດຕາມລາຍການຂອງພວກເຮົາ, ລາຍການທີ່ທ່ານຊົມຢູ່ໃນຂະນະນີ້ແມ່ນລາຍການເຈາະບັນຫາຊອກຫາທາງອອກ, ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ເນື່ອງດ້ວຍວ່າ ການປົກຄອງໃນລາວປັດຈຸບັນນີ້ແມ່ນການປົກຄອງແບບຜະເດັດການ ພັກດຽວ ຜູກຂາດ ກຳລັງທຳການກົດຂີ່ຂົ່ມເຫງປະຊາຊົນລາວຢ່າງໜັກໜ່ວງຫຼາຍທີ່ສຸດ. ພວກເຮົາເຄີຍໄດ້ເວົ້າແລ້ວເວົ້າອີກວ່າ ຈຸດໝາຍປາຍທາງ ແລະ ຈຸດປະສົງຂອງພວກເຮົາ ຂອງອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ ແມ່ນ ຂໍສະໝັກເປັນປາກເປັນສຽງໃຫ້ແກ່ພໍ່ແມ່ພີ່ນ້ອງປະຊາຊົນລາວ ຊຶ່ງຢູ່ພາຍໃຕ້ການກົດຂີ່ຂົ່ມເຫງ ຢູ່ກັບຄວາມຈົມ ຢູ່ໃນກັບຄວາມຍາກຈົນໃນປັດຈຸບັນນີ້. ມື້ນີ້ເອງ ຂ້າພະເຈົ້າເອງຢາກຈະຂໍນຳຂ່າວອັນສຳຄັນມາສະເໜີ ແລະ ມາທວງຖາມຢູ່ໃນລາຍການເຈາະບັນຫາຊອກຫາທາງອອກ ກໍຄືວ່າ ວັນທີ 15 ເດືອນທັນວາ ປີ 2025 ນີ້ແມ່ນ 13 ປີຄົບຮອບຂອງການບັງຄັບຫາຍສາບສູນຂອງພັດທະນາກອນລາວ ຜູ້ທີ່ມີຜົນງານອັນດີເດັ່ນ ຖືກຈັບກຸມ ແລະ ບັງຄັບໃຫ້ຫາຍສາບສູນໄປ ຈົນຮອດມື້ນີ້ ປັດຈຸບັນນີ້ ຍັງບໍ່ມີຂ່າວຄາວວ່າຜູ້ກ່ຽວຕາຍຫຼືຍັງ ຫຼືຢູ່ໃນສະພາບໃດ. ຂ່າວຄາວ ຫຼືວ່າຄຳປະທ້ວງ ຫຼືຄຳຖາມທີ່ພວກເຮົາມີນີ້ ມີວ່າ ແມ່ນການທວງຖາມເຖິງຊະຕາກຳຂອງທ່ານ ສົມບັດ ສົມພອນ ນັກພັດທະນາກອນລາວທີ່ອຸທິດຕົນເພື່ອພັດທະນາສ້າງຊຸມຊົນລາວໃນປະເທດລາວ ໃຫ້ປະຊາຊົນລາວມີຄວາມສາມາດລ້ຽງຕົວເອງກຸ້ມໄດ້. ອັນນີ້ແມ່ນຈຸດໝາຍປາຍທາງ, ຈຸດປະສົງຂອງທ່ານ ສົມບັດ ສົມພອນ. ທ່ານ ສົມບັດ ສົມພອນ ໃນຂະນະທີ່ໃຊ້ເວລາ ແລະ ໃຊ້ຄວາມສາມາດ ເອົາການຮຽນຮູ້ຕ່າງໆທີ່ເພິ່ນເອງໄດ້ຮຽນອອກຈາກຕ່າງປະເທດ ຈາກສະຫະລັດອາເມລິກາໄປ ກັບຄືນເມືອປະເທດນັ້ນ ທ່ານ ສົມບັດ ສົມພອນ ໄດ້ຕັ້ງໂຄງການໜຶ່ງຂຶ້ນເພື່ອພັດທະນາຊຸມຊົນລາວ. ການພົວພັນຂອງທ່ານ ສົມບັດ ສົມພອນ ນີ້ ຜົນງານຂອງເພິ່ນ, ວຽກງານຂອງເພິ່ນ, ໂຄງການຕ່າງໆ ພັດທະນາຂອງເພິ່ນນັ້ນ ມີຜົນສະທ້ອນພົ້ນເດັ່ນ ໄດ້ຮັບຄວາມນິຍົມຊົມຊອບ ແລະ ຍ້ອງຍໍຈາກສັງຄົມລາວ ຈົນໄດ້ຮັບລາງວັນແມັກເຊໄຊ ຈາກປະເທດຟີລິບປິນ ສຳຄັນທີ່ສຸດ. ເນື່ອງຈາກວ່າໂຄງການພັດທະນາການຊ່ວຍເຫຼືອພັດທະນາຂອງທ່ານ ອັນທີ່ມີຕໍ່ປະຊາຊົນລາວໃນປະເທດລາວ ໄດ້ມີຜົນປາກົດຢ່າງພົ້ນເດັ່ນ ໄປເຖິງຊີວິດຄວາມເປັນຢູ່ຂອງຊຸມຊົນຊາວລາວຢ່າງແທ້ຈິງ, ກົງກັນຂ້າມກັບພາກລັດ ມີແຕ່ສ້າງບັນຫາຄວາມທຸກຍາກໃຫ້ພໍ່ແມ່ພີ່ນ້ອງປະຊາຊົນລາວ. ໃນທີ່ສຸດ ການສ້າງສາພັດທະນາປະຊາຊົນລາວໃນປະເທດນະ ສ່ວນຫຼາຍຄັນຊິເວົ້າຊີວິດປະຊາຊົນລາວຂອງເຮົາ ກໍອາໄສໃຊ້ຊີວິດຢູ່ໃນກະສິກຳເປັນພື້ນຖານໃນການດຳລົງຊີວິດ ໃຫ້ຢູ່ລອດໄປເປັນວັນໆ. ປັດຈຸບັນນີ້ຍັງເປັນຈັ່ງຊັ້ນຢູ່ 82 83 ເປີເຊັນ. ອັນນີ້ເຖິງແມ່ນວ່າພາກລັດຈະປະກາດວ່າເມືອງລາວອັນພົ້ນການທຸກຍາກຫຍັງຕ່າງໆ, ອັນນັ້ນແມ່ນຄຳຂີ້ຕົວະຊື່ໆ, ຂີ້ຕົວະສາກົນ, ໄປຢືມເງິນຂອງສາກົນມາແລ້ວກໍຕົວະ, ກໍເວົ້າໄປຕາມເລື່ອງຕາມທີ່ວ່າສັນດານຂອງພວກຜະເດັດການ. ອັນນີ້ສຳຄັນ. ແຕ່ເມື່ອສະພາບການອຸທິດຕົນຂອງເພິ່ນເພື່ອປັບປຸງຊີວິດປະຊາຊົນລາວໃຫ້ດີຂຶ້ນ, ໃຫ້ພົ້ນອອກຈາກຄວາມທຸກຍາກ, ແທນທີ່ພາກລັດຈະໃຫ້ຄວາມສົນໃຈ ແລະ ໃຫ້ກຳລັງໃຈເພິ່ນ, ຊ່ອຍກັນສ້າງສາພັດທະນາປະເທດຊາດລາວ, ໃຫ້ອຳນວຍຄວາມສະດວກໃຫ້ແກ່ທ່ານ ສົມບັດ ສົມພອນ ເພື່ອຂະຈັດຄວາມທຸກຈົນໃຫ້ໝົດໄປໄວໆຫັ້ນກໍ ແຕ່ກົງກັນຂ້າມ ທາງພາກລັດຫັ້ນນະ ເກີດຄວາມຢ້ານກົວ ເພາະວ່າຄະແນນນິຍົມຂອງທ່ານ ສົມບັດ ສົມພອນ ນີ້ ໄດ້ພຸ່ງສູງຂຶ້ນແຕ່ລະມື້ແຕ່ລະວັນ ໃນແຕ່ໂຄງການເຮັດວຽກຊ່ວຍເຫຼືອປະຊາຊົນລາວ. ອັນນີ້ສຳຄັນທີ່ສຸດ. ທາງພາກລັດເຫັນວ່າການພຸ່ງເດັ່ນຂອງຄວາມດີ, ຄຸນງາມຄວາມດີຂອງທ່ານ ສົມບັດ ສົມພອນ ທີ່ມີຕໍ່ສັງຄົມລາວຫັ້ນນະ ມັນເປັນອັນຕະລາຍຕໍ່ອຳນາດຂອງພາກລັດ. ອັນນີ້ແມ່ນຄວາມເຂົ້າໃຈຂອງພາກລັດ. ໃນວັນທີ 15 ເດືອນທັນວາ ປີ 2012 ຄະນະຮັກສາຄວາມປອດໄພ ຄັນຊິເວົ້າແລ້ວກະຊວງພາຍໃນເພິ່ນແຫຼະ ຄັນຊິເວົ້າກໍ ຈຶ່ງໄດ້ລົງມືເດ້ ບັງຄັບຈັບໂຕ ບັງຄັບໃຫ້ຫາຍສາບ ທ່ານສົມບັດ ສົມພອນ ໃຫ້ຫາຍສາບສູນໄປ ນັບແຕ່ວັນນັ້ນມາ ວັນທີ 15 ທັນວາ ປີ 2022 ມາຮອດມື້ນີ້ ວັນທີ 15 ຫຼື 16 ແລ້ວ ທັນວາ ປີ 2025 ແມ່ນຄົບຮອບໄດ້ 13 ປີແລ້ວ. ການບັງຄັບໃຫ້ຫາຍສາບສູນຂອງທ່ານສົມບັດ ສົມພອນນີ້ ໄດ້ເກີດຂຶ້ນກາງເວັນແຈ້ງໆ ຢູ່ໃນກຸງ ຫຼືວ່າຢູ່ໃນນະຄອນວຽງຈັນນັ້ນເອງ. ຫຼັກຖານດິບໆ ແຈ້ງໆ ເປັນວິດີໂອ ໄດ້ຖືກເກັບກຳໄວ້ ໄດ້ເຜີຍແຜ່ອອກທົ່ວໂລກ. ທຸກຫຼັກຖານ ແລະ ເຫດຜົນປາກົດການຕ່າງໆ ນັ້ນ ແມ່ນຊີ້ເຖິງ ແລະ ເປັນຮອຍມືຂອງຄະນະການນຳຂອງພັກລັດ ພັກປະຊາຊົນປະຕິວັດລາວ. ວັນທີ 15 ທັນວາ ປີ 2025 ນີ້ ຄົບຮອບໄດ້ 13 ປີພໍດີ. 13 ປີແລ້ວ ຂ່າວຄາວການເຄື່ອນໄຫວ, ການຈັບກຸມ, ການຫາຍສາບສູນ, ຄວາມເປັນຈິງ, ຊະຕາກຳຂອງທ່ານສົມບັດ ສົມພອນ ຍັງບໍ່ມີຄຳຕອບອັນຊອບທຳໃດໆ ຈາກທາງການລາວເລີຍ. ບັນຫາຂອງທ່ານສົມບັດ ສົມພອນນີ້ ທາງການລາວພະຍາຍາມລົບລ້າງປິດບັງຄວາມເປັນຈິງຕໍ່ປະຊາຊົນລາວພາຍໃນປະເທດຢ່າງເອົາເປັນເອົາຕາຍ. ແຕ່ວ່າໃນທາງສາກົນແລ້ວ ມັນເປັນເລື່ອງ ແລະ ກໍລະນີການຝ່າຝືນກົດບັດສະຫະປະຊາຊາດຢ່າງຮ້າຍແຮງ. ການບັງຄັບຫາຍສາບສູນໃນລາວເປັນບັນຫາຍິ່ງໃຫຍ່ດ້ານການຝ່າຝືນກົດສິດທິມະນຸດຢ່າງຮ້າຍແຮງ. ທາງການລາວໄດ້ຖືກສາກົນ ທົ່ວສະພາສິດທິມະນຸດຫັ້ນ ໄດ້ຖືກເອີ້ນຂຶ້ນໄປລາຍງານຄວາມເຄື່ອນໄຫວຕ່າງໆ ຂອງທ່ານສົມບັດ ສົມພອນນີ້ ຢູ່ກຸງເຈນີວາ ປະເທດສະວິດເຊີແລນ ຫຼາຍຄັ້ງຫຼາຍຄາວແລ້ວ. ທາງໂລກໄດ້ສອບສວນ ໄດ້ໄຕ່ຖາມເຖິງບັນຫາການລ່ວງລະເມີດສິດທິມະນຸດຢູ່ໃນລາວ ຊຶ່ງມີຄວາມໄປເຖິງການຂາດສິດທິເລື່ອງເຊື່ອຖືທາງສາສະໜາ ໂດຍສະເພາະແມ່ນຊາວຄຣິສຕຽນ. ຊາວຄຣິສຕຽນໃນລາວຖືກຂ້າຕາຍ, ຖືກສັງຫານ, ຖືກຈຳກັດເຂດບ້ານຢູ່ອາໄສ. ສາກົນໄດ້ຮັບຮູ້ຈັກດີ, ແຕ່ທາງການລາວຍັງຫຼັບຫູຫຼັບຕາ ໜ້າດ້ານໜ້າມື່ນ. ຄຳຕອບທີ່ເວົ້ານັ້ນ ບໍ່ຮູ້ບໍ່ເຫັນບໍ່ຈັກ. ຄວາມເວົ້ານີ້ບໍ່ແມ່ນຄວາມເວົ້າທີ່ວ່າຂ້າພະເຈົ້າຕ່າງຫາກເວົ້າ. ຂ້າພະເຈົ້າເອງກັບຄະນະທ່ານຈັນຊີ ກັບຄະນະຂອງພວກເຮົາ, ພັນທະມິດຂອງພວກເຮົາ ໄດ້ໄປສະຫະປະຊາຊາດ, ໄປນັ່ງຢູ່ໃນຫ້ອງປະຊຸມດຽວກັນ, ໄປຟັງສາກົນນັ້ນຖາມຄະນະຜູ້ນຳລາວ ຖືກແຕ່ງຕັ້ງກັນໄປ, ສົ່ງກັນໄປ. ບາງຄັ້ງກໍມີລັດຖະມົນຕີຕ່າງປະເທດໄປຮ່ວມ, ໄປຢູ່ໃນສະຫະປະຊາຊາດ. ທ່ານສະເຫຼີມໄຊ ກົມມະສິດ ແລະກະຄະນະຂອງເພິ່ນເປັນສິບເປັນຊາວຄົນທີ່ໄປນຳກັນ ແຫ່ກັນໄປຄືກັນກັບໝູເປັດໝູໄກ່ນີ້ ຍ່າງນຳກົ້ນເປັນກົ້ນແຖວໄປ. ອັນນີ້ເວົ້ານຳຕາມສະພາບຕົວຈິງ ປະສົບການຕົວຈິງ ບໍ່ແມ່ນຫາເລື່ອງຫາລາວ. ຫຼັງຈາກຕອບບໍ່ຮູ້ບໍ່ເຫັນບໍ່ຈັກແລ້ວ ລາວຍັງທ້າທາຍຫາເລື່ອງຫາລາວປົກປິດອີກ ວ່າທ່ານສົມບັດ ສົມພອນນີ້ມີການຄ້າຂາຍກັບຕ່າງປະເທດ. ອັນນັ້ນເປັນການຫາເລື່ອງຫາລາວຂອງເພິ່ນ. ໃນມື້ນີ້ ມາຮອດຈັງຫວະນີ້ ບໍ່ມີການກ້າວໜ້າ, ການລາຍງານຕ່າງໆ ຕອບຕ່າງໆ ອັນຊອບທຳຈາກລັດຖະບານຂອງ ສປປ ລາວ. ໃນນາມອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ ອີກຄັ້ງໜຶ່ງ ຂໍທ້ວງຕິງ ຢ່າງຮ້າຍແຮງ ມາຍັງລັດຖະບານ ສປປ ລາວ, ລັດຖະບານຜະເດັດການ ໃຫ້ຊອກຫາຄຳຕອບການຫາຍສາບສູນຂອງທ່ານສົມບັດ ສົມພອນ. ເພື່ອຫຍັງ? ເພື່ອນຳເອົາຄວາມຍຸຕິທຳ ຂໍໂທດ ມາຍັງຄອບຄົວຂອງທ່ານສົມບັດ ສົມພອນ ຊຶ່ງພັນລະຍາ, ຄອບຄົວ, ນ້ອງອ້າຍຂອງເພິ່ນ ຍັງລໍຖ້າວັນກັບມາຂອງທ່ານສົມບັດ ສົມພອນ. ພ້ອມດ້ວຍກໍລະນີການບັງຄັບຫາຍສາບສູນກໍລະນີອື່ນໆ ຊຶ່ງທາງໂລກ ຫຼື ສະຫະປະຊາຊາດ, ສະພາສິດທິມະນຸດ ເຂົາເຈົ້າໄດ້ມີຂໍ້ມູນເກັບກຳໄວ້ໄດ້ຢູ່ໃນເຣກເກີດບັນຊີຂອງເຂົາເຈົ້າລຽບຮ້ອຍແລ້ວ. ພວກເຮົາເຂົ້າໃຈວ່າ ພວກທ່ານນະ ພັກປະຊາຊົນປະຕິວັດລາວ ການນຳຂອງພວກທ່ານ ພະຍາຍາມໃຊ້ເກມຖ່ວງດຶງເວລາ, ຄິດວ່າບັນຫາການລ່ວງລະເມີດສິດທິມະນຸດທີ່ເກີດຂຶ້ນໃນລາວ, ການບັງຄັບໃຫ້ຫາຍສາບສູນກໍ ມັນຈະໝົດໄປຕາມວັນ ແລະ ເວລາ. ຜິດແລ້ວ ທ່ານຜູ້ນຳ, ທ່ານຫູໜວກຕາບອດ, ກຳອຳນາດມາໄດ້ 50 ປີແລ້ວ. ດຽວນີ້ນີ້ ການກົງກັນຂ້າມ, ບັນຫາລ່ວງລະເມີດສິດທິມະນຸດຂອງລາວ ຍັງເປັນບັນຫາຟົດເດືອດຫຼາຍທີ່ສຸດຢູ່ໃນສາກົນ. ທຸກໆຄັ້ງ ທຸກໆຄາວທີ່ລາວໄດ້ສົ່ງຜູ້ຕາງໜ້າອອກໄປພົວພັນກັບສາກົນນັ້ນ, ພວກເຂົາຈະໄດ້ຖືກ ແລະ ກໍປະເຊີນກັບຄຳຖາມວ່າ ສົມບັດ ສົມພອນຢູ່ໃສ? ບໍ່ຮູ້ວ່າຄະນະເພິ່ນ ຫຼັງຈາກກັບປະເທດແລ້ວ ເພິ່ນໄດ້ລາຍງານໃຫ້ຜູ້ນຳຂອງປະເທດເພິ່ນ, ຄະນະນຳຂອງປະເທດເພິ່ນໄດ້ຍິນບໍ່ ຫຼືວ່າບໍ່ກ້າເວົ້າຊ້ຳ? ອັນນີ້ສຳຄັນເດ້. ເຫດການດັ່ງກ່າວນີ້ ຄັນບໍ່ເຊື່ອຂ້າພະເຈົ້າ, ບໍ່ເຊື່ອຄະນະຂອງພວກເຮົາ, ຂໍໃຫ້ພວກທ່ານນັ້ນ ພີ່ນ້ອງປະຊາຊົນລາວເດີ ຢູ່ໃນປະເທດນັ້ນ ໃຫ້ສອບຖາມທ່ານສະເຫຼີມໄຊ ກົມມະສິດ. ເພິ່ນໄປເລື້ອຍໆ ໄປສະຫະປະຊາຊາດ ໄປຕ່າງປະເທດຫັ້ນນະ, ຕາງໜ້າປະຊາຊົນລາວຫັ້ນນະ ວ່າສາກົນຫັ້ນນະ ເຂົາເຈົ້າຖາມຈັ່ງໃດ? ເຂົາເຈົ້າລໍຄອຍຄວາມຕອບຈາກລັດຖະບານລາວຢູ່ທຸກໆວິນາທີເດີ. ຂໍຂອບໃຈ. ອັນນີ້ເປັນການຄຳປະທ້ວງ ຫຼືວ່າລຽງຖາມ ສອບຖາມການຫາຍສາບສູນຂອງທ່ານສົມບັດ ສົມພອນ ແລະ ກໍຜູ້ທີ່ຫາຍສາບສູນຄົນອື່ນໆອີກເປັນຈຳນວນຮ້ອຍ ພາຍໃຕ້ ຢູ່ໃນເອື້ອມມືຂອງຜະເດັດການພັກປະຊາຊົນປະຕິວັດລາວ. ກໍເບິດເທົ່ານັ້ນສຳລັບໂຕນີ້. ຄົບຮອບ 13 ປີການຫາຍສາບສູນຂອງທ່ານສົມບັດ ສົມພອນ ວັນທີ 15 ທັນວາ 2012 ຫາວັນທີ 15 ທັນວາ 2025 ໄດ້ 13 ປີເຕັມ. ມີຫຍັງເນາະ ທ່ານໄມໂກ້ ເພັງດີ ເຮົາຢາກ topic ຢາກຈະເວົ້າຕໍ່ໄປ ຫຼືວ່າຢາກຈະເສີມເນຍ ຂໍເຊີນເດີ ທ່ານຈັນສີເດີ. ຢາກຂໍອັບເດດໜ້ອຍໜຶ່ງເນາະ ກ່ຽວກັບເລື່ອງກໍລະນີຂອງທ່ານສົມບັດ ສົມພອນນີ້ເນາະ. ແກ່ຍາວມາດົນແລ້ວ ກໍໄດ້ຄົບຮອບ 13 ປີແລ້ວ. ກະບາງຄົນກໍບໍ່ຮູ້ດອກ ປະຊາຊົນລາວນີ້ກໍບໍ່ສົນໃຈ ລາງຄົນກໍ ລາງເທື່ອເຂົາເຈົ້າກໍ ເພາະວ່າພັກລັດເພິ່ນກໍບໍ່ໄດ້ເຜີຍແຜ່ດອກ ເລື່ອງຂອງໝູ່ນີ້ກໍບໍ່ໃຫ້ປະຊາຊົນຮູ້ດອກ. ແລ້ວບັດນີ້ນີ້ ມາຄົບຮອບ 13 ປີນີ້ ພວກເຮົາກໍໄດ້ທວນຄືນເບິ່ງວ່າມັນເປັນແນວໃດເນາະ. ຕາມຄວາມເຂົ້າໃຈຂອງຂ້າພະເຈົ້ານີ້ ຂ້າພະເຈົ້າຢາກເວົ້າງ່າຍໆ ເລື່ອງກໍລະນີຂອງທ່ານສົມບັດ ສົມພອນນີ້ ແປວ່າ ທຳຄຸນໄດ້ໂທດ ເວົ້າງ່າຍໆວ່າຈັ່ງຊັ້ນລະ ພາສາລາວ ທຳຄຸນໄດ້ໂທດ ເວົ້າງ່າຍໆຊະ. ອັນນີ້ລະຢາກໃຫ້ພໍ່ແມ່ພີ່ນ້ອງລາວມີສະຕິ ລະວັງເດ້ພໍ່ແມ່ພີ່ນ້ອງ ເພາະວ່າ ອັນທ່ານສົມບັດ ສົມພອນນີ້ເນາະ ເມື່ອເວລາຮຽນຈົບການສຶກສາແລ້ວ ຄັນຈົບການສຶກສານີ້ຈົບຈາກໃສ? ຈົບຈາກສະຫະລັດອາເມລິກາ ຮາວາຍ. ຈາກຮາວາຍແຫຼະ ຮາວາຍອາເມລິກາແຫຼະ ເປັນປະເທດເສລີປະຊາທິປະໄຕ. ເຮົານີ້ນະ ມີແນວຄິດຢູ່ແບບຝ່າຍຂ້າງໂລກເສລີປະຊາທິປະໄຕນີ້ ເຮົາຊິໄປເວົ້າອີ່ຫຍັງມັນກໍບໍ່ຂຶ້ນດອກ ເຂົາເຈົ້າກໍບໍ່ຟັງ. ພຸ້ນເຂົາເຈົ້າຟັງແຕ່ຜູ້ໃດຮຽນຈົບມາຈາກຫວຽດນາມບໍ ຈາກຣັດເຊຍບໍ ຈາກຈີນ ອັນນັ້ນ ອັນນີ້ລະ ພໍ່ແມ່ພີ່ນ້ອງ ການເມືອງ. ມັນສຳຄັນເດ້ ຫຼາຍຄົນບໍ່ສົນໃຈວຽກບ້ານການເມືອງ ມັນສຳຄັນເດ້ເລື່ອງການເມືອງນີ້. ຂ້າພະເຈົ້າເຄີຍເວົ້າເລື່ອງການເມືອງ ມັນເລື່ອງອະນາຄົດເດ້ ພໍ່ແມ່ພີ່ນ້ອງ ໃຫ້ເຂົ້າໃຈ ໃຫ້ຮູ້ຈັກແຈ້ແຍກ. ອັນນີ້ລະນີ້ ມັນກະເປັນແບບນີ້ລະ ເຖິງຊິເວົ້າປານໃດກະຢ່າ ເພິ່ນກະຕອບບໍ່ຮູ້ ບໍ່ຮູ້ບໍ່ເຫັນ ບໍ່ຈັກ ເປັນຈັ່ງ ຊັ້ນ ຈົນຮອດ 13 ປີແລ້ວ ເປັນຈັ່ງຊັ້ນລະ. ນີ້ລະລະບອບຜະເດັດການ ການເມືອງລະບອບຜະເດັດການ ມັນກະເປັນແບບນີ້ລະ ພໍ່ແມ່ພີ່ນ້ອງ ບໍ່ມີດອກຄວາມປ່ອງໃສ ບໍ່ມີດອກຊິມາເວົ້າຄວາມອັນຍຸຕິທຳ ຫຼືວ່າຄວາມຂາວໃສສະອາດນີ້ ບໍ່ມີ ມີແຕ່ຕົວະໄປເລື້ອຍໆ. ມາຮອດນີ້ຢາກຖາມພໍ່ແມ່ພີ່ນ້ອງລາວວ່າ ມັກຢູ່ບໍ່ແບບນີ້? ພາກັນຊົມເຊີຍຢູ່ບໍ່ ຫຼືວ່າແນວໃດ? ຢາກວ່າຈັ່ງຊັ້ນເດ້. ເພາະສະນັ້ນນີ້ ໂລກທຸກສິ່ງທຸກຢ່າງເຮົາມັນກ້າວໜ້າເບິດລະ ຕ້ອງເຂົ້າໃຈ ຕ້ອງເອົາເຫດແລະຜົນ ເອົາຄວາມຍຸຕິທຳ ເອົາຄວາມເປັນຈິງລະມາເວົ້າກັນເດ້ ພໍ່ແມ່ພີ່ນ້ອງ ຊິຢູ່ໃສຄືກັນລະ. ຖ້າວ່າເຮົາຍັງຝືນຄວາມຍຸຕິທຳເນຍ ຝືນຄວາມຈິງນີ້ລະ ມັນບໍ່ມີຄວາມສະຫງົບສຸກດອກ ມັນຈະມີບັນຫາໄປຕະຫຼອດ. ຢາກໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈແນວນັ້ນລະ. ນີ້ລະຊະຕາກຳຂອງ ສປປ ລາວ. ເອົາ ຂ້າພະເຈົ້າຂໍມີເທົ່ານັ້ນ. ອັນນີ້ກໍຢາກຂໍເພີ່ມອີກເນາະ ເລື່ອງສົມບັດ ສົມພອນຫາຍສາບສູນນີ້ ແປວ່າ 2012 ເພິ່ນກໍຫາຍສາບສູນ ແປວ່າໃຜໆກໍຮູ້ໝົດວ່າການຫາຍສາບສູນເປັນວິທີໃດ. ແທນທີ່ຂີ່ລົດມາ ຜ່ານຫຼັກ 3 ມາຫັ້ນນະ ເຈົ້າໜ້າທີ່ຈັບ ເຂົາເຈົ້າກໍມີຮູບມີຫຍັງ ກ້ອງຈັບໄດ້ຢູ່. ອັນນີ້ທາງການລາວຫັ້ນວ່າ ບໍ່ຮູ້ບໍ່ເຫັນບໍ່ຈັກນີ້ ອັນນີ້ມັນກະຊິໄປຕົວະໃຜ ຊາວໂລກເຂົາກໍບໍ່ເຊື່ອດອກ. ແຕ່ວ່າການຫາຍສາບສູນນີ້ ພໍ່ແມ່ພີ່ນ້ອງ ແລ້ວກະລູກລາວຫຼານລາວ ແລ້ວກະລູກເມຍຂອງສົມບັດ ສົມພອນນັ້ນ ລາວກໍຍັງຕິດຕາມຢູ່ທຸກມື້ນີ້ ບໍ່ແມ່ນວ່າແຕ່ທາງການຕິດຕາມ ແລ້ວພວກເຮົາກໍເຄີຍໄປ ຄືທ່ານວັນລັງເວົ້າຫັ້ນ ໄປສະຫະປະຊາຊາດ ເຂົາເຈົ້າກໍເປັນທວງຖາມທຸກໆຖ້ຽວທີ່ວ່າໄປຫັ້ນ ສະຫະປະຊາຊາດເຂົາຈະທວງຖາມວ່າສົມບັດ ສົມພອນຢູ່ໃສ ເຂົາທາງຄະນະນຳຂອງພັກລັດນີ້ຕອບມີແຕ່ບໍ່ຮູ້ບໍ່ເຫັນ ພວກເຮົາພະຍາຍາມຢູ່ທຸກມື້ ແຕ່ເຂົາເຈົ້າກໍຕິດຕາມຢູ່ຄືກັນ ແຕ່ວ່າເຂົາເຈົ້າກໍຍັງໃຫ້ຄຳໝັ້ນສັນຍາວ່າ ຄັນ ສປປ ລາວເຮັດບໍ່ໄດ້ ທາງການຂອງສະຫະປະຊາຊາດຈະຈັດຄົນໄປຕິດຕາມແນະນຳໃຫ້ ແຕ່ວ່າເພິ່ນກໍບໍ່ຍອມຮັບເອົາຄືກັນເດີ ພໍ່ແມ່ພີ່ນ້ອງລາວ. ມັນກໍເປັນຈັ່ງຊັ້ນແຫຼະ ການປົກຄອງລະບອບຄອມມິວນິດພັກດຽວ ມັນກໍເປັນມາແຕ່ເຂົາເຈົ້າຈັດຕັ້ງມາພຸ້ນລະ ວ່າຢູ່ໃນປ່າໃນດົງ ຜູ້ໃດຂັດຂືນຂັດນັ້ນ ເຂົາກໍເອົາໄປຂ້າຖິ້ມຄືກັນ ບໍ່ແມ່ນວ່າແຕ່ສົມບັດ ສົມພອນ. ແຕ່ວ່າຕົວຢ່າງເນາະ ຄືພັກດຽວເຂົາເຈົ້າອອກມາກັນ ຄືທ່ານເດືອນນັ້ນ ເຮັດທຳຄວາມຄັດຄ້ານເຂົາຫຼາຍ ທຳຄວາມດີຫຼາຍ ເຂົາກໍໄປຂ້າຖິ້ມ. ອັນນີ້ຂໍໃຫ້ພໍ່ແມ່ພີ່ນ້ອງລູກຫຼານເກີດໃໝ່ໃຫຍ່ລຸນວ່າ ພວກທ່ານຈະເຊື່ອໄດ້ໃນລະບອບການປົກຄອງຄອມມິວນິດຝ່າຍດຽວ ສປປ ລາວນີ້ ມັນແທນທີ່ວ່າມາປົກຄອງປະເທດຊາດ ຍາດແຍ່ງອຳນາດມາແລ້ວ ແທນທີ່ຈະຮັດນຳປະຊາຊົນ ນຳປະເທດຊາດໄປສູ່ຄວາມຈະເລີນ. ອັນນີ້ຖ້າວ່າຜູ້ໃດມີຄວາມຂະຫຍັນຂັນແຂງ ແລະ ນຳໜ້າຖືຕາຂອງປະຊາຊົນນັ້ນ ພາກັນເອົາໄປຂ້າຖິ້ມໝົດ. ເຮັດວິທີໃດປະເທດຊາດລາວນີ້ ມັນຈຶ່ງຈະເລີນເທົ່າທຽມຂອງປະເທດບ້ານໃກ້ຄຽງຂອງພວກລາວເຮົາ. ອັນນີ້ຢາກຂໍເວົ້າສູ່ລູກຫຼານເກີດໃໝ່ໃຫຍ່ລຸນ ພວກເຮົານີ້ເຫັນສະພາບການມາໝົດແລ້ວ ການປົກຄອງຄອມມິວນິດກັບເສລີປະຊາທິປະໄຕນີ້ແຕກຕ່າງກັນຫຼາຍ. ສະໄໝກ່ອນ 75 ໄປ ພວກຂ້າພະເຈົ້າກໍເປັນຂ້າລາຊະການ ໄດ້ຕໍ່ຕ້ານກັບພວກຄອມມິວນິດນີ້ມາເປັນເວລາຫຼາຍປີ. ອັນນີ້ພວກເຮົາຮູ້ດີ ແລ້ວກໍຖ້າລູກຫຼານເກີດໃໝ່ໃຫຍ່ລຸນບໍ່ຮູ້ບໍ່ນັ້ນ ກໍໃຫ້ຖາມຜູ້ໃຫຍ່ທີ່ເພິ່ນອາວຸໂສ ທີ່ເຄີຍຜ່ານສະພາບການນີ້ມາແລ້ວຫັ້ນ ຄວນຈະເປັນການດີຕໍ່ປະເທດຊາດ ບໍ່ແມ່ນຊິຟັງແຕ່ຄວາມແຕ່ຄະນະພັກລັດບົງການຜູ້ດຽວຫັ້ນ ມັນເປັນໄປບໍ່ໄດ້. 50 ປີຜ່ານມາແລ້ວ ປະເທດຊາດເຮົາມີແຕ່ຄວາມລົ້ມຈົມໄປ ກໍຍ້ອນພວກສັນດານມາຈາກຖ້ຳຈາກພູໂຮມາ ອອກມາ ໂຜອອກມາເຫັນອັນນັ້ນ ໂລກກວ້າງກໍວ່າກູໄດ້ຂຶ້ນສະຫວັນຊັ້ນຟ້າແລ້ວ. ອັນນີ້ມັນກໍຊິເປັນຄວາມນັ້ນຄືບໍ່ຈັກເນາະ. ເອົາ ຂໍໃຫ້ລູກໆຫຼານໆຕິດຕາມຮັບຟັງລາຍການຂອງພວກເຮົາຕໍ່ໄປ. ເອົາ ຂໍຂອບໃຈ. ໂອເຄ ຂອບໃຈນຳທ່ານພະຄູແພງດີ ແລະກໍທ່ານຈັນສີເນາະ. ມີໜ້ອຍໜຶ່ງຂ້າພະເຈົ້າຢາກເຕີມໃສ່ ກ່ຽວກັບເລື່ອງການລົດຜ່ອນການຊ່ວຍເຫຼືອ, ການຫົດຖອຍຂອງການຊ່ວຍເຫຼືອຂອງປະເທດນາຍທຶນຕ່າງໆ ໃຫ້ແກ່ ສປປ ລາວ ຊຶ່ງວ່າເມື່ອກ່ອນນັ້ນມີຢ່າງອຸ່ນໜາຝາຂ້າງ ຢ່າງເອິກກະເລີກເລີຍ. ແຕ່ວ່າການຊ່ວຍເຫຼືອດັ່ງກ່າວໄດ້ຖົດຖອຍລົງ, ດຽວນີ້ຈົນເກືອບບໍ່ມີແລ້ວຫັ້ນ. ໜຶ່ງໃນຈຳນວນເຫດຜົນທີ່ການຖົດຖອຍຂອງການຊ່ວຍເຫຼືອຂອງປະເທດນາຍທຶນທັງຫຼາຍໃຫ້ແກ່ ສປປ ລາວ ກໍເກີດມາຈາກການນີ້ລະ ຝ່າຝືນເລື່ອງສິດທິມະນຸດນີ້ລະ ທີ່ວ່າລັດຖະບານລາວໄດ້ນຳມາປົກຄອງປະເທດຢູ່ໃນປັດຈຸບັນນີ້. ປະເທດນາຍທຶນຕ່າງໆ ທີ່ໃຫ້ການຊ່ວຍເຫຼືອເຫັນໃຈປະຊາຊົນລາວຫັ້ນນະ ເຂົາເຈົ້າເຫັນວ່າການຊ່ວຍເຫຼືອທີ່ເຂົາເຈົ້າທຸ່ມເທມາຫັ້ນ ແທນທີ່ຊິໄປເຖິງປະຊາຊົນລາວ ມັນບໍ່ໄດ້ເຖິງ, ມັນໄປຕົກເຖິງການທີ່ວ່າຂີ້ລັກຂີ້ສົກ ແບ່ງປັນກັນເອົາໄປໃຊ້ໄປຈ່າຍຂອງຄະນະພັກລັດຫັ້ນ ຈົນຮັ່ງມີ ມີໜ້າມີຕາ ມີເຮືອນມີຊານ ຫໍປາສາດລາດສະວັງ ດັ່ງທີ່ພວກພໍ່ແມ່ພີ່ນ້ອງປະຊາຊົນລາວຂອງເຮົາເຫັນຢູ່ເຕັມຕາຢູ່ໃນປັດຈຸບັນນີ້. ກົງກັນຂ້າມກັບມື້ທຳອິດທີ່ເຂົາເຂົ້າມາຂຶ້ນຍຶດອຳນາດ ວັນທີ 2 ທັນວາ 1975 ເຂົາຍ່າງເຂົ້າມາ ເຂົາໃສ່ເກີບແຕະ ເກີບຢາງ ນຸ່ງເຄື່ອງຂຽວ ໂຕນ ຢູ່ນຳກັນ ລວມກັນຮອດ 20 ຄົນລະເໝັນເບິດບ້ານເບິດເມືອງ ນ້ຳບໍ່ອາບຫັ້ນນະ. ດຽວນີ້ເຂົາບໍ່ໄດ້ເປັນຄົນຈັ່ງຊັ້ນແລ້ວ. ຄຳໝັ້ນສັນຍາທີ່ເຂົາເອົາໄວ້ວ່າເຂົາຮັກເຂົາແພງພີ່ນ້ອງປະຊາຊົນລາວຫັ້ນນະ ເຂົາບໍ່ໄດ້ລືມ ເຂົາບໍ່ໄດ້ປະຕິບັດແລ້ວ. ຕົວຢ່າງ ຂ້າພະເຈົ້າເວົ້າກັບທ່ານໄມໂກ້ ແພງດີ ກັບທ່ານສີເວົ້ານີ້ ແລະ ຊິແມ່ນນຳເປັນປະເດັນເກາະ ຕົງໂສ້ທີ່ຊິເວົ້າຕໍ່ໄປນີ້ ແມ່ນແຕ່ວ່າອາທິດທີ່ຜ່ານມານີ້ ແມ່ນທ່ານ ທອງລຸນ ສີສຸລິດ ໄດ້ນຳເອົາຄວາມເວົ້າຂອງໄກສອນ ພົມວິຫານ ຊຶ່ງເປັນບຸລຸດເຫຼັກຂອງພັກປະຊາຊົນປະຕິວັດລາວ ເປັນຜູ້ໃຫ້ກຳເນີດກໍວ່າໄດ້ລະ ພັກປະຊາຊົນປະຕິວັດລາວ ນຳພາກັນເຂົ້າມາ ມາຍຶດ ແລ້ວມາປຸ້ນເອົາອຳນາດ ສະຖາປະນາ ສປປ ລາວຂຶ້ນ ເລີ່ມແຕ່ວັນທີ 2 ທັນວາ 1975 ເປັນຕົ້ນມາ ເພື່ອລະລຶກເຖິງຄວາມສຳຄັນດວງວິນຍານຂອງໄກສອນ ພົມວິຫານ ທ່ານ ທອງລຸນ ສີສຸລິດ ຊຶ່ງເປັນປະທານປະເທດ ເພິ່ນໄດ້ນຳເອົາຄວາມເວົ້າຂອງໄກສອນ ພົມວິຫານມາເວົ້າ. ຂ້າພະເຈົ້າຊິອ່ານເດີ ແລ້ວເຮົາກໍຈະມາອອກຄວາມຄິດຄວາມເຫັນກັນ. ເພິ່ນວ່າ ອັນນີ້ທອງລຸນ ສີສຸລິດ ນຳເອົາຄວາມເວົ້າ ຢ້ຳເອົາຄວາມເວົ້າຂອງໄກສອນ ພົມວິຫານ ມາເລົ່າໃຫ້ຄະນະພັກລັດເພິ່ນຟັງ ແລ້ວມາຟັງແລ້ວເຮົາກໍມາແປນຳກັນ. 105 ປີທີ່ຄົບຮອບວັນເກີດຂອງໄກສອນ ພົມວິຫານ ແລະກໍອຸດົມການຂອງໄກສອນ ພົມວິຫານ ທີ່ນຳເອົາມາປົກຄອງບໍລິຫານປະເທດປັດຈຸບັນນີ້. ຄະນະພັກລັດຖັນແຖວຂອງເພິ່ນນັ້ນ ຍັງຊາບຊຶ້ງຢູ່ບໍ່? ປະຕິບັດຢູ່ບໍ່? ຄຳເວົ້າມີດັ່ງຕໍ່ໄປນີ້. ເວລາ ເພິ່ນວ່າກໍ ທີ່ເປັນພາກກຳອຳນາດ ອັນນີ້ໄກສອນ ພົມວິຫານເວົ້າເດ້ ພະນັກງານສະມາຊິກພັກມັກຈະເກີດພະຍາດ ອ້າວແລ້ວ ມັກຈະເກີດພະຍາດ ອາດຍາສິດ ເປັນເອກະຊົນ ເປັນພະຍາດເຈົ້ານາຍເຫັນແກ່ຕົວ ພັກພວກທ້ອງຖິ່ນ ອ້າວ ຄັບແຄບສໍ້ລາດບັງຫຼວງ. ພວກເຮົາທຸກຄົນຄວນຈົດຈຳຄຳເຕືອນນີ້ຂອງເພິ່ນ ຂອງໄກສອນ ພົມວິຫານໃດ໋ ຕ້ອງຈົດຈຳຄຳເຕືອນນີ້ຂອງເພິ່ນ ເພື່ອປັບປຸງແກ້ໄຂ. ເພິ່ນວ່າມີຫຼາຍຂໍ້ ເພິ່ນວ່າ ອັນທີສາມ ໂຕນີ້ສຳຄັນ ຍົກສູງຄວາມເປັນເຈົ້າການ ການປະດິດສ້າງ ໃນການປັບປຸງບູລະນະແນວທາງນະໂຍບາຍຂອງພັກຂອງລັດ ໃຫ້ແທດເໝາະສອດຄ່ອງກັບເງື່ອນໄຂ. ເງື່ອນໄຂຫຍັງ ແຕ່ເພິ່ນຍັງບໍ່ໄດ້ເວົ້າສຸດ ກໍມີແຕ່ເທົ່ານັ້ນ. ມາ ຍັງເປີດກັນ ອະພິປາຍກັນ ທ່ານໄມໂກ້ ແພງດີ ທ່ານຈັນສີ ທ່ານຄິດວ່າຈັ່ງໃດ ທ່ານໄມໂກ້ ແພງດີ? ຢາກເປີດຄລິບໜ້ອຍໜຶ່ງກ່ອນ ກ່ອນຊິເວົ້າ. ເຊີນນະ ໂຕນັ້ນລະ ບໍ່ແມ່ນເຮົາຕັ້ງຫາເລື່ອງເວົ້າເນາະ. ໂອເຄ ເວລາ ເຊີນເດີ ມີຄລິບເດ້ ມີຄລິບຊັ້ນ. ເຈົ້າ ເຊີນເລີຍ ຂໍໂທດຫຼາຍ ເດີ ບາດດຽວເດີ. ເຈົ້າ. ປະທານໄກສອນ ພົມວິຫານ ເຄີຍເຕືອນພວກເຮົາວ່າ ເວລາທີ່ພັກເປັນພັກກຳອຳນາດ ພະນັກງານສະມາຊິກພັກມັກຈະເກີດພະຍາດອາຍາສິດ ເອກະຊົນ ເປັນອາຍາເຈົ້ານາຍ ເຫັນແກ່ຕົວ ພັກພວກທ້ອງຖິ່ນ ຄັບແຄບ ສໍ້ລາດບັງຫຼວງ. ພວກເຮົາທຸກຄົນຄວນຈົດຈຳຄຳເຕືອນນີ້ຂອງເພິ່ນ ເພື່ອປັບປຸງແກ້ໄຂ. ອັນທີສາມ ຍົກສູງຄວາມເປັນເຈົ້າການປະດິດສ້າງ ໃນການປັບປຸງບູລະນະແນວທາງນະໂຍບາຍຂອງພັກ ຂອງລັດ ໃຫ້ແທດເໝາະສອດຄ່ອງກັບເງື່ອນໄຂ. ໃຊ່ແລ້ວຄັບ ສຳລັບຄົນທີ່ມີບັນຫາຄວາມດັນສູງນະຄັບ. ໂອເຄ ໄດ້ຟັງຄລິບລະ ພໍ່ແມ່ພີ່ນ້ອງ ຫວັງວ່າເລື່ອງອັນນີ້ນະ ພໍ່ແມ່ພີ່ນ້ອງກໍໄດ້ຟັງແລ້ວ ໄດ້ຮູ້ນຳກັນນັ້ນແຫຼະ ເພາະວ່າມັນເລື່ອງໃໝ່ໆ ສອງສາມມື້ຜ່ານມາເນາະ. ແລ້ວບັດນີ້ພວກເຮົາກໍໄດ້ຟັງ ແລ້ວພວກເຮົາກໍວ່າ ໂອ້ ມັນເປັນເລື່ອງສຳຄັນ ຢາກໃຫ້ພໍ່ແມ່ພີ່ນ້ອງລາວນີ້ໄດ້ຟັງນຳກັນ ແລ້ວມາວິເຄາະນຳກັນເນາະ. ແລ້ວບັດນີ້ກ່ຽວກັບເລື່ອງອັນນີ້ເນາະ ເພາະວ່າຜ່ານມາແລ້ວ ເພິ່ນບໍລິຫານບ້ານເມືອງມາລະ 50 ປີ ພໍ່ແມ່ພີ່ນ້ອງລາວ ມັນມີຄວາມຈິງແທ້ບໍ່ ຄືທ່ານທອງລຸນອອກມາເວົ້າຫັ້ນ ມັນມີຄວາມຈິງແທ້ບໍ່? ອັນນີ້ພໍ່ແມ່ພີ່ນ້ອງລາວຈະແມ່ນເຂົ້າໃຈທີ່ສຸດ ເພາະວ່າພໍ່ແມ່ພີ່ນ້ອງລາວຢູ່ຕົວຈິງແທ້ໆ. ອັນນີ້ລະ ອັນນີ້ມັນເລື່ອງການເມືອງ ແລະ ລະບອບການປົກຄອງຂອງພໍ່ແມ່ພີ່ນ້ອງລາວຫັ້ນແຫຼະ. ອັນນີ້ ຍັງວ່າ ກະນີ້ແຫຼະ ບໍ່ແມ່ນພວກເຮົານີ້ຊິມາໃສ່ຮ້າຍປ້າຍສີ ແລະ ທັບຖົມ ເລື່ອງຈິງມັນກະເປັນແນວນັ້ນ ເພາະວ່າລະບົບການເມືອງການປົກຄອງຂອງ ອັນນ່າ ສປປ ລາວ ມັນເປັນແນວນັ້ນ. ເພາະສະນັ້ນລະ ຢາກໃຫ້ພໍ່ແມ່ພີ່ນ້ອງລາວສຳນຶກຄິດນຳກັນເດ້ ພໍ່ແມ່ພີ່ນ້ອງ. ບໍ່ແມ່ນເຮົາຊິເຫັນກົງຈັກເປັນດອກບົວ ພໍ່ແມ່ພີ່ນ້ອງ. ຍຸກນີ້ມັນຍຸກສະໄໝກ້າວໜ້າ ທຸກສິ່ງທຸກຢ່າງເບິດແລ້ວ ອັນໃດກໍໄດ້ ເຮົາຕ້ອງເອົາເຫດແລະຜົນມາເວົ້າກັນ ຊິມາສ້າງສາພັດທະນາ ມັນບໍ່ແມ່ນເລື່ອງມາຂີ້ຕົວະກັນ ບໍ່ແມ່ນເລື່ອງເສກສັນປັ້ນແຕ່ງ ແລະກໍບໍ່ແມ່ນເລື່ອງທິດສະດີ ທີ່ເອົາມາເວົ້າຫັ້ນ ເຂົາພໍແລ້ວເລື່ອງທິດສະດີນີ້ ອັນຢູ່ຫັ້ນລະ ເພາະວ່າລະບອບນີ້ ລະບອບອັນທິດສະດີບໍ່ຄົງໂຕ ມື້ນີ້ວ່າແນວໜຶ່ງ ມື້ໜ້າກໍປ່ຽນໄປອີກແນວໜຶ່ງອີກ ພໍ່ແມ່ພີ່ນ້ອງ ຢາກໃຫ້ວ່າຈັ່ງຊັ້ນນະ ມັນລະບອບຂີ້ຕົວະ ລະບອບເວົ້າຫຼາຍ ຄັນຊິເວົ້າລະ ນີ້ລະເຮົາເຫັນ ບັດນີ້ຜູ້ໃດກໍຮູ້ແລ້ວ ອັນນັ້ນພະຍາດຊຳເຮື້ອ ເວົ້າກັນງ່າຍໆ ກໍເປັນເລື່ອງການສໍ້ລາດນີ້ແຫຼະ ເລື່ອງການສໍ້ລາດນີ້ແຫຼະ ການສໍ້ລາດນີ້ເກີດຍ້ອນຫຍັງ? ກໍຍ້ອນເກີດອາຍາສິດນີ້ແຫຼະ ເມື່ອເຈົ້າໄດ້ຮັບວຽກຮັບງານ ຮັບໜ້າທີ່ຕຳແໜ່ງແລ້ວກໍເກີດແລ້ວ ເກີດອາຍາສິດ ເກີດມີອຳນາດກໍແລ້ວ ຢາກເຮັດຫຍັງກໍເຮັດແລ້ວ ບໍ່ເປັນຄົນສັດຊື່ແລ້ວ ນີ້ແຫຼະຄືເລື່ອງອັນນັ້ນ ການສໍ້ລາດ ແລະ ການຮົ່ວໄຫຼນີ້ແຫຼະ ເຮັດໃດຊິຄຸ້ມຄອງໄດ້ ກໍເວົ້າກັນຢູ່ເບິດຟ້າເບິດປີ ເຫັນບໍ່ ແຕ່ລະປີສະພານີ້ ຕົ້ນປີແລ້ວກໍທ້າຍປີ ກໍເວົ້າເລື່ອງອັນນີ້ລະຢູ່ ບໍ່ສິ້ນສຸດ ນຳບໍ່ພໍ ດຽວນີ້ແຮ່ງຂະຫຍາຍແຜ່ຫຼາຍອອກໄປ ແລ້ວກໍມີແບບໃໝ່ເລີຍ ວິທີຊິການສໍ້ລາດເພິ່ນນີ້ແບບໃໝ່ເລີຍ ກໍແມ່ນຜູ້ໃດເຮັດຊັ້ນລະ ກໍແມ່ນພະນັກງານພາກລັດຫັ້ນລະເຮັດ ບໍ່ແມ່ນຜູ້ອື່ນເດ້ ພະນັກງານພາກລັດຫັ້ນລະເຮັດ ພະນັກງານພາກລັດນີ້ເພິ່ນກໍຮ່ຳຮຽນ ບໍ່ແມ່ນຂອງງ່າຍເດ້ ຮຽນເລື່ອງການເມືອງອີ່ຫຍັງອີ່ຫຍັງເພິ່ນນີ້ ຄັນຊິເຂົ້າໄດ້ສະມາຊິກ ຊິໄດ້ເຂົ້າອົງການຈັດຕັ້ງ ໂອ້ຍ ບໍ່ແມ່ນຂອງງ່າຍ ເພິ່ນອັນຕອງເອົາ ບັດສຸດທ້າຍແລ້ວກໍເຫັນບໍ່ ພໍ່ແມ່ພີ່ນ້ອງ ເຮັດວຽກແບບຂີ້ແມວເຕັມກະດົ້ງ ບໍ່ໄດ້ຄຸນນະພາບຫຍັງເບິດ ອັນນີ້ຫວາ ຊິມາຍົກຍ້ອງກັນຢູ່ລະບອບອັນຫຍັງຊີ້ ລະບອບຜະເດັດການ ລະບອບພັກດຽວນຳພາ ມັນໃຊ້ການບໍ່ໄດ້. ຢາກໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈ ຜູ້ທີ່ໄດ້ຮັບຜົນກະທົບນີ້ແມ່ນພໍ່ແມ່ພີ່ນ້ອງລາວຄູ່ມື້ດຽວນີ້ແລ້ວ ເວົ້າງ່າຍໆຊະ. ອັນນີ້ລະພວກເຮົາເຂົ້າໃຈ ພວກເຮົາມາຢູ່ພີ້ແລ້ວ ໂລກເສລີປະຊາທິປະໄຕ ພວກເຮົາເຫັນແຈ້ງອັນໃດຜິດອັນໃດຖືກ. ແຕ່ກໍມີຜູ້ຄົນກໍຂາຍເຂົ້າໃຈຢູ່ ແຕ່ບໍ່ກ້າເວົ້າ ບໍ່ກ້າເວົ້າແລ້ວ ເພາະວ່າພັກລັດກຳອຳນາດຜະເດັດການຢູ່ຜູ້ດຽວ ຈະເວົ້າໄດ້ໄໝ? ເຫັນບໍ່? ມີການປາບປາມແລ້ວ ຫາຍສາບສູນ ພີ່ນ້ອງລາວກໍເຂົ້າໃຈແລ້ວ. ອັນນີ້ນີ້ບໍ່ຢາກເວົ້າຫຍັງຫຼາຍ ກໍເລີຍພາກັນຢ້ານຢູ່ຊື່ໆແລ້ວ ຢູ່ໃນຄວາມຢ້ານກົວຫັ້ນແຫຼ້ວ. ເຮັດໃດມັນຊິພັດທະນາຂຶ້ນ? ມັນພັດທະນາຂຶ້ນໄດ້ ຜູ້ທີ່ເຂົາເຈົ້າຮູ້ ເຂົາເຈົ້າສະຫຼາດ ເຂົາເຈົ້າບໍ່ກ້າເວົ້າກ້າວ່າ ເພາະວ່າມັນຜິດ. ເອົາໄປເອົາມາໂລດ ເຫັນແນວຜິດອັນເປັນຖືກເບິດ. ທີ່ວ່າມັນຊິສ້າງສາພັດທະນາໄດ້ ກໍນີ້ແຫຼະ ບັດສຸດທ້າຍມັນກໍຜົນກະທົບ ຜົນກະທົບເບິດປະເທດຊາດຫັ້ນແຫຼ້ວ ລົ້ມຈົມແລ້ວນີ້ແຫຼະ. ເລື່ອງໜີ້ເລື່ອງສິນຊິສ້າງພັດທະນາ ຢືມມາຈາກໃສ? ຢືມມາແລ້ວມັນຮົ່ວໄຫຼ. ເອົາເງິນຢືມຫັ້ນແຫຼະມາປັນກັນ ສໍ້ລາດຫັ້ນແຫຼະ ເວົ້າງ່າຍໆ ເບິດ ມັນຢູ່ຫັ້ນ. ດຽວນີ້ມັນຮອດ 50 ປີແລ້ວ ພໍ່ແມ່ພີ່ນ້ອງລາວຄິດໄດ້ແລ້ວ ຊິເຮັດວິທີແນວໃດປັບປຸງແກ້ໄຂ. ທ່ານ ໜູລຸນ ມັນກໍວ່າຊິແກ້ໄຂແນວໃດ? ຫ້ວຍ ຄັນຂ້າພະເຈົ້າເຂົ້າໃຈແກ້ໄຂກໍມີແຕ່ປ່ຽນແລ້ວ ປະຕິຮູບປ່ຽນລະບົບການເມືອງການປົກຄອງໃໝ່ເທົ່າແລ້ວ ເພາະວ່າມັນບໍ່ໄປແລ້ວ. ເບິ່ງແມ້ໂລກເຂົາ ເຂົາເຮັດແນວໃດ ກໍປຽບທຽບເບິ່ງ ພວກທີ່ສ້າງອັນເສດຖະກິດແບບຝ່າຍໂລກເສລີປະຊາທິປະໄຕ ກັບພວກທີ່ສ້າງເສດຖະກິດແບບສັງຄົມຄອມມິວນິດຜະເດັດການພັກດຽວ ກໍເບິ່ງໄດ້ແມ້ ເຂົາເຮັດກັນຢູ່ຫັ້ນ. ພໍ່ແມ່ພີ່ນ້ອງລາວກໍໄປຫຼາຍບ່ອນລະ ໄປເບິດລະ ໂລກມັນກວ້າງຂວາງເບິດລະ ຮູ້ຈັກປຽບທຽບແລ້ວ. ອັນນີ້ແຫຼະພວກເຮົາເວົ້າ ເຮົາວ່ານີ້ ເຮົາເວົ້າເພື່ອຫຍັງ? ເພື່ອຢາກໃຫ້ເລື່ອງເຫັນອະນາຄົດປະຊາຊົນລາວຫັ້ນ ມັນຊິເປັນແບບໃດ? ມັນຢູ່ຫັ້ນ ພໍ່ແມ່ພີ່ນ້ອງ ເຮົານີ້ເປັນຫ່ວງ ເປັນຫ່ວງນຳອະນາຄົດຂອງພໍ່ແມ່ພີ່ນ້ອງລາວຫັ້ນເດ້. ນີ້ແຫຼະ ເພາະວ່າ ນີ້ແຫຼະ ກໍຍ້ອນການເມືອງນີ້ແຫຼະ. ຂ້າພະເຈົ້າກໍເຄີຍເວົ້າ ຄັນການເມືອງບໍ່ດີ ມັນກໍເສດຖະກິດບໍ່ດີ ອະນາຄົດບໍ່ດີ. ດຽວນີ້ມັນຕົກຢູ່ແບບນີ້ແຫຼະ. ຊິເວົ້າ ຊິໄດ້ ຊິປັບປຸງແບບໃດບໍ? ຊິປ່ຽນຄະນະກຳມະການມາ ມັນກໍຄືເກົ່າ ເພາະວ່າທິດທາງນະໂຍບາຍມັນຄືເກົ່າ. ມັນຕາຍໂຕຢູ່ແບບຢູ່ຫັ້ນ ມັນບໍ່ມີຫຍັງປ່ຽນແປງຫຍັງເບິດ. ຊິເລືອກຄະນະກຳມະການ ຫຼືວ່າເລືອກຜູ້ນຳມາແຕ່ເກົ່າກໍແບບເກົ່າ ເພາະວ່າການເມືອງມັນບໍ່ປ່ຽນແປງ. ການເມືອງມັນໄປຫຍັງ? ມັນກໍໄປຕາມນະໂຍບາຍ ນະໂຍບາຍຂອງລະບອບນັ້ນ. ຊິໄປຝ່າຝືນຈັ່ງຊັ້ນກໍເຮັດບໍ່ໄດ້. ມັນມາຄາກັນຢູ່ນີ້. ອັນນີ້ລະມັນໜ້າເປັນຫ່ວງເດ້ ພໍ່ແມ່ພີ່ນ້ອງ. ອັນນີ້ລະຈຸດປະສົງເປົ້າໝາຍຂອງພວກເຮົາມາເຮັດອັນລາຍການນີ້ ເພື່ອຫຍັງ? ເພື່ອຢາກໃຫ້ອະນາຄົດນຳລາວນະ ມີການປ່ຽນແປງລະບົບການປົກຄອງໃໝ່, ສ້າງສາພັດທະນາແບບໃໝ່, ສ້າງພື້ນຖານອັນໃໝ່ ເພື່ອອະນາຄົດຂອງພໍ່ແມ່ພີ່ນ້ອງລາວ ພໍ່ແມ່ພີ່ນ້ອງ. ອັນນີ້ລະຈຸດປະສົງພວກເຮົາ. ເພາະສະນັ້ນນະ ຊຸມໄປເບິ່ງພວກເຮົາແນວລົບ ແນວເນກາຕິບເດ້ ພໍ່ແມ່ພີ່ນ້ອງລາວ. ຫຼາຍຄົນບໍ່ເຂົ້າໃຈ ເຫັນພວກເຮົານີ້ມີແຕ່ມາດ່າ ມາເວົ້າວ່າຊັ້ນ. ຟັງສາກ່ອນ ພໍ່ແມ່ພີ່ນ້ອງ ລະຄິດຄືກັນ ຫາເຫດຫາຜົນ. ຈຸດປະສົງພວກເຮົາເຮັດອັນນີ້ເພື່ອຫຍັງ? ຢາກວ່າແນວນັ້ນນະ. ພວກເຮົານີ້ເຮັດບໍ່ມີເງິນເດືອນເດ້ ຍ້ອນຄວາມອາສາສະໝັກ. ອາສາສະໝັກກໍເຮັດ ກໍຄວາມເປັນຫ່ວງເປັນໃຍຂອງພໍ່ແມ່ພີ່ນ້ອງລາວ ພໍ່ແມ່ພີ່ນ້ອງລາວ. ອະນາຄົດຊະຕາເປັນແນວໃດ? ລະຄືພວກເຮົານີ້ ມັນເປັນຄົນເກົ່າ ມັນຢູ່ສອງລະບອບ ລະມັນເຂົ້າໃຈເບິດ ພໍ່ແມ່ພີ່ນ້ອງ. ອັນນີ້ຖືກ ອັນນີ້ຜິດ ເຮົາຈະກ້າເວົ້າກ້າວ່າ. ອັນນີ້ລະຫຼັກຖານອ້າງອີງຂອງພວກເຮົາ ທີ່ວ່າພວກເຮົາເຄີຍຢູ່ສອງລະບອບ. ທຸກສິ່ງທຸກຢ່າງພວກເຮົາຮູ້ເບິດ. ການດຳລົງຊີວິດ, ການເຮັດວຽກເຮັດງານ, ການສຶກສາ, ຊິສ້າງສາພັດທະນາແນວໃດ, ແລ້ວກໍມາເຫັນປະເທດທີ່ວ່າເຂົາຈະເລີນເຂົາກ້າວໜ້ານີ້, ເຮົາຢາກເອົາໄດ້ຄວາມຈະເລີນຄວາມກ້າວໜ້ານີ້ ເອົາໄປໄວ້ໃຫ້ພໍ່ແມ່ພີ່ນ້ອງລາວໄດ້ຊົມໃຊ້ ໄດ້ເຮັດເພື່ອອະນາຄົດຂອງປະຊາຊົນລາວ ພໍ່ແມ່ພີ່ນ້ອງ. ເພາະສະນັ້ນ ຢ່າສູ່ຟ້າວດ່າພວກເຮົາ, ຢ່າສູ່ດ່າວ່າພວກລາວນອກນີ້ເປັນປະຕິການ. ອັນນັ້ນແມ່ນຄວາມໃສ່ຮ້າຍປ້າຍສີຂອງພັກລັດ. ພັກລັດສອນແນວນັ້ນ, ລ້າງສະໝອງໃຫ້ເຮັດເປັນແນວນັ້ນເບິດ. ເຫັນບໍ່ ຫຼາຍຄົນມາພີ້ແລ້ວ ພໍ່ແມ່ພີ່ນ້ອງລາວມານີ້ ເຂົາເຈົ້າກໍວ່າ ໂອ້ ມັນຕົງກັນຂ້າມເບິດ. ເອົາ ເບິ່ງເອົາວ່າ ເຫັນບໍ່ ມາແລ້ວກໍບໍ່ຢາກເມືອ ເຫັນບໍ່? ພີ້ແລ້ວ ໃຜກໍຢາກໄດ້ຄວາມສະດວກ, ໃຜກໍຢາກໄດ້ຄວາມຈະເລີນ, ໃຜກໍຢາກສ້າງຖານະອະນາຄົດທີ່ດີ ພໍ່ແມ່ພີ່ນ້ອງ. ຢາກໃຫ້ວ່າຈັ່ງຊັ້ນເດ້. ຢ່າສູ່ເບິ່ງພວກເຂົາແນວລົບ. ຢາກຝາກຫາໃຫ້ພໍ່ແມ່ພີ່ນ້ອງລາວຄິດນຳກັນ. ອັນນີ້ລະ ພວກເຮົາມາຊີ້ກໍຍັງມີພີ່ນ້ອງ ຍາດຕິພີ່ນ້ອງຢູ່ທີ່ໄດ້ຖືກຊະຕາກຳອັນນີ້. ເວລາພວກເຂົາບໍ່ຮູ້ເດ້ ພວກເຂົາຮູ້. ນີ້ລະ ເຮັດເພື່ອຫຍັງ? ເຮັດເພື່ອພໍ່ແມ່ພີ່ນ້ອງລາວນີ້ ເພື່ອຊາດລາວ ເພື່ອປະເທດຊາດລາວເດ້. ເບິ່ງແມ້ ດຽວນີ້ 50 ປີທີ່ວ່າພວກນີ້ມາກຳອຳນາດບໍລິຫານບ້ານເມືອງນີ້ ມັນອັນໄດ້ອັນເສຍແນວໃດ? ມີແຕ່ອັນເສຍຫຼາຍທີ່ສຸດ ພໍ່ແມ່ພີ່ນ້ອງລາວ. ຄັນເຮົາບໍ່ເວົ້າບໍ່ວ່ານີ້ ແຮ່ງນັບມື້ຊິກຸດຊິຫ້ຽນໄປເດ້. ຢາກວ່າແນວນັ້ນ. ເອົາ ຂ້າພະເຈົ້າຂໍຈົບເທົ່ານີ້. ສົ່ງຕໍ່ໃຫ້ທ່ານຈັນສີ. ຂອບໃຈທ່ານໄມໂກເນາະ ທ່ານວັນລັງ. ທ່ານໄມໂກເວົ້າມາແລ້ວກະເລື່ອງອັນທອງລຸນເອົາຄຳແນະນຳຂອງອັນປະທານໄກສອນອອກມາແນະນຳໃຫ້ອັນວ່າສະມາຊິກສະພາ ແລະ ສະມາຊິກ ພັກລັດຂອງເພິ່ນ ສະມາຊິກພັກລັດຂອງເພິ່ນ ສະມາຊິກຂອງພັກຂອງລັດນີ້ ແຕ່ວ່າມາແລ້ວ ທອງລຸນເອີຍ ຄັນຮູ້ແນວນັ້ນແລ້ວ ທ່ານເຮັດຫຍັງຢູ່? ທ່ານໄດ້ຍິນຄຳແນະນຳມາແລ້ວ ກະທ່ານປະຕິບັດແທ້ແມ້. ແນວໃດມັນຊິດີຕໍ່ປະເທດຊາດບ້ານເມືອງ ແລ້ວກະດີຕໍ່ລູກຕໍ່ຫຼານ. ອັນໄດ້ຮັບຄຳຈາກໄກສອນມາແລ້ວ ມາແລ້ວກໍສະພາກັນຊອກສໍ້ຊອກໂກງ ມີອຳນາດບາດໃຫຍ່ ແລ້ວກໍສ້າງຮັ່ງຄູນມີໃຫ້ພັກໃຫ້ລັດພວກຕົວເອງ. ມັນຖືກຕ້ອງແລ້ວວ່າປະຊາຊົນນະໄດ້ຄວາມທຸກຍາກ. ແຕ່ວ່າລົງສະພາຍາມໃດກໍ ສະໄໝນີ້ເພິ່ນກໍບອກວ່າ ທອງລຸນກໍໃຫ້ພໍ່ແມ່ພີ່ນ້ອງລາວຫັ້ນ ມີສິດປາກສິດເວົ້າໃຫ້ພັກໃຫ້ລັດ ແນວໃດທີ່ບໍ່ດີບໍ່ງາມ. ແຕ່ວ່າແມ່ນໃຜກ້າເວົ້າໄດ້ແລ້ວ ປັດຈຸບັນນີ້ມັນບໍ່ມີໃຜກ້າເວົ້າ. ທອງລຸນຫັ້ນລາວຢາກຫາເລື່ອງວ່າໃຫ້ປະຊາຊົນຜູ້ໃດມັນເວົ້າອອກມາ ຜູ້ນັ້ນກໍຕາຍຄືກັນ. ອັນນີ້ພໍ່ແມ່ພີ່ນ້ອງລາວຫັ້ນຮູ້ແລ້ວວ່າ ພວກສັນດານຂອງພາກລັດປະຕິບັດນຳປະຊາຊົນລາວຫັ້ນມັນເປັນແນວນັ້ນ. ຖ້າວ່າພວກຫວຽດນາມ ພວກຈີນ ພວກນັ້ນລົງມາ ນັບຖືຂອງເຂົາ ອັນນັ້ນເປັນພະເຈົ້າ. ອັນນີ້ນັບຖືປະເທດອື່ນຫັ້ນ ມາຢູ່ປະເທດຕົວເອງ ມີສິດມີອຳນາດກ່ອນປະຊາຊົນລາວຫັ້ນ ມັນຖືກແລ້ວບໍ? ພວກທ່ານເປັນຄົນເຈັກຄົນແກວບໍ ຫຼືເປັນຄົນລາວ? ອັນນີ້ຢາກຖາມກົງໆຄືນ. ຖ້າພວກທ່ານເປັນຄົນເຈັກຄົນແກວ ພວກທ່ານມາຢູ່ປະເທດລາວເຮັດຫຍັງ? ປະໃຫ້ປະຊາຊົນລາວຫັ້ນປົກຄອງປະເທດລາວ ໂດຍປະຊາຊົນລາວທີ່ວ່າເຂົາເຈົ້າແຕ່ພໍ່ມາແມ່ແຕ່ບັນພະບຸລຸດ ເພິ່ນສ້າງຕັ້ງລາວນີ້ມາເປັນເວລາດົນນານແລ້ວ. ພວກທ່ານມາປົກຄອງ 50 ປີ ປະເທດຊາດບ້ານເມືອງລົ້ມຈົມໄປ ໃກ້ຈະໝົດແລ້ວ. ຂຸດດິນ ຟັນໄມ້ເຂົານັ້ນ ຂຸດບໍ່ແຮ່ ແຍ່ບໍ່ເງິນບໍ່ຄຳ ສ້າງເຂື່ອນສ້າງຫຍັງ ໄດ້ເງິນມະຫາສານແລ້ວ. ພວກທ່ານເອົາໄປສ້າງຫຍັງແດ່ ສ້າງອັນໃດແດ່? ປະຊາຊົນໄດ້ຮັບຄວາມດີຄວາມງາມຫຍັງກັນ ຈາກການຂາຍອັນຊັບພະຍາກອນຂອງຊາດລາວຫັ້ນ? ມີແຕ່ວ່າພວກທ່ານຫັ້ນເອງເປັນຜູ້ຮັ່ງຜູ້ມີ ແລະ ປະຊາຊົນຄວາມທຸກຍາກ ປະເທດຊາດເປັນໜີ້ເປັນສິນຕ່າງຊາດຕ່າງຫຍັງຕ່າງ ອັນນີ້ພວກທ່ານຄິດເຫັນບໍ່ລະວ່າປະຊາຊົນລາວຫັ້ນມັນເປັນທຸກເປັນຍາກ ຫາຢູ່ຫາເຊົ້າກິນຄ່ຳ ແລ້ວກໍຫາໄປຫາເຮັດວຽກເຮັດງານທຳຢູ່ປະເທດຕົນເອງກໍບໍ່ມີ ແລ້ວກໍໄປຫາຕ່າງປະເທດ ປະເທດໄທບໍ ປະເທດສິງກະໂປບໍ ປະເທດມາເລເຊຍ ພວກນັ້ນ ເຂົາເຈົ້າກໍໄປໝົດທຸກປະເທດ ເພາະຄວາມຢູ່ລອດ. ອັນນີ້ຖ້າພວກທ່ານປົກຄອງປະເທດຊາດມັນດີແລ້ວ ປະຊາຊົນກໍບໍ່ຢາກໄປໃສດອກ. ແຕ່ບໍ່ແມ່ນພວກທ່ານໄລ່ພວກລາວນອກນີ້ວ່າພວກຂະບົດ ພວກບໍ່ຂາຍແຜ່ນດິນລາວ. ພວກລາວເຮົາບໍ່ໄດ້ເອົາແຜ່ນດິນມາຈັກຍຸບ ເມັດຊາຍເມັດໜຶ່ງກໍບໍ່ໃຫ້ຕິດມາ ເພາະວ່າຈົ່ງໄປເປັນມູນເປັນມັງມໍລະດົກຂອງລາວເຮົາຢູ່ພາຍໃນປະເທດ. ອັນນີ້ພວກເຮົາມາກັນດ້ວຍຄວາມເປັນຫ່ວງເປັນໃຍປະເທດຊາດບ້ານເມືອງ ຈຶ່ງໄດ້ເຕັ້ນໂຕນຍົນໜີ ເພາະວ່າການຕໍ່ສູ້ກັບຜູ້ນຳເພິ່ນກໍຍອມຈຳນົນແລ້ວ ພວກເຮົາກໍໄດ້ພາກັນເຕັ້ນໂຕນຍົນໜີ ເພາະວ່າບໍ່ຢາກໃຫ້ມີການເດືອດຮ້ອນກັນຢ່າງຕໍ່ໆໄປ. ອັນນີ້ພວກເຮົາເປັນແນວນັ້ນ ກ່ອນຈະມີແຕກບ້ານແຕກເມືອງມາຢູ່ຕ່າງປະເທດນີ້ ຢາກໃຫ້ລູກໃຫ້ຫຼານຫັ້ນຮູ້ວ່າພວກເຮົານີ້ຊິເປັນຄົນດີຫຼືຄົນຊົ່ວ ໃຫ້ພວກລູກພວກຫຼານເບິ່ງເອົາເອງວ່າ ພວກເຮົານີ້ສູ້ເພື່ອພໍ່ແມ່ພີ່ນ້ອງລາວຢູ່ພາຍໃນປະເທດ ບໍ່ແມ່ນພວກເຮົາຢາກມີຍົດມີກຽດມີຫຍັງ ມີສັກສີແນວໃດແນວໜຶ່ງຫັ້ນ ພວກເຮົາບໍ່ໄດ້ມີຄວາມຫວັງແນວນັ້ນເດີ ລູກໆຫຼານໆເກີດໃໝ່ໃຫຍ່ລຸນ ໃຫ້ຟັງພວກເຮົາລາວນອກນີ້ ພວກຮັກແຜ່ນດິນລາວ ພວກເຮົາກໍຂໍຝາກຂໍຝັງນຳລູກນຳຫຼານເກີດໃໝ່ໃຫຍ່ລຸນ ພວກທ່ານຈະເຮັດວິທີໃດຕໍ່ປະເທດຊາດບ້ານເມືອງຂອງເຮົາ ຈະຫຼຸດພົ້ນອອກຈາກອຳນາດຂອງຜະເດັດການຄອມມິວນິດພັກດຽວນີ້ ພວກທ່ານຄວນປຸ້ມລຸມ ແລ້ວກໍຮັກຫອມກັນ ບໍ່ວ່າລາວນອກລາວໃນ ໃຫ້ຮັກແພງສາມັກຄີກັນ. ເອົາ ຂໍຂອບໃຈ. ຈົ້າ ຂອບໃຈທ່ານໄມໂຄ ແພງດີ ແລະ ທ່ານຈັນສີ. ເນື່ອງໃນຄົບຮອບ 105 ປີຂອງວັນເກີດຂອງໄກສອນ ພົມວິຫານ ຊຶ່ງຖືວ່າເປັນຜູ້ໃຫ້ກຳເນີດພັກປະຊາຊົນປະຕິວັດລາວ ຄະນະກຳອຳນາດໃນລາວປັດຈຸບັນນີ້ ຊຶ່ງເປັນລະບອບຜະເດັດການພັກດຽວ ກຳອຳນາດມາໄດ້ 50 ປີ ເລີ່ມຕັ້ງແຕ່ 2 ທັນວາ 1975 ເປັນຕົ້ນມາ. ຂ້າພະເຈົ້າມາຟັງຄຳເວົ້າເພິ່ນ ທອງລຸນ ສີສຸລິດ ຊຶ່ງປັດຈຸບັນນີ້ເປັນປະທານປະເທດ ໄດ້ນຳເອົາຄວາມເວົ້າ ຄັນຊິເວົ້າບົດຫຍັງກໍເພິ່ນວ່າບົດ ຄຳເຕືອນຂອງໄກສອນ ພົມວິຫານ ຊິເອົາມາເວົ້າ ແລ້ວມາເລົ່າຄືນ ແມ່ນເຕືອນສະຕິຂອງຄະນະພັກລັດຂອງເພິ່ນນັ້ນເອງ. ຄຳທີ່ວ່າ ເວລາທີ່ພັກລັດກຳອຳນາດ ພະນັກງານສະມາຊິກພັກລັດມັກຈະເກີດພະຍາດ. ໂຕນີ້ນີ້ເລີ່ມຕົ້ນເລີຍ ແປວ່າໄກສອນ ພົມວິຫານນີ້ຮູ້ຈັກແລ້ວ ບັນຫານີ້ນະ ຂອງສັງຄົມນິຍົມນີ້ກໍອຸດົມການເນີ້ຍ ມັນຊິເກີດຂຶ້ນ ມັກເກີດພະຍາດອາດຍາສິດ. ອາດຍາສິດນີ້ກະ ເຮົາກະເຫັນແລ້ວແຕ່ພໍ່ແມ່ພີ່ນ້ອງປະຊາຊົນລາວໃນປະເທດເອີຍ ເລີ່ມແຕ່ໂກນບ້ານຕາແສງພຸ້ນນະ ເຈົ້າເມືອງ ເຈົ້າແຂວງພຸ້ນ ໄປໃສ ແປວ່າຕ້ອງໄດ້ ດຽວນີ້ມີການຈ້າງກັນໝົດ. ຄັນບໍ່ເອົາເງິນຈ້າງເພິ່ນ ເພິ່ນກໍບໍ່ເຊັນໜັງສືໃຫ້. ອັນນີ້ຊິ ເອກະຊົນຍາມໃດເພິ່ນກໍອ້າງວ່າເພິ່ນນະ ພັກລັດ ຂັ້ນເທິງ ຂັ້ນເທິງ ນັ້ນແຫຼະ ອັນຄຳວ່າເອກະຊົນ ເປັນພະຍາດ ເຈົ້ານາຍເຫັນແກ່ໂຕ. ອັນນີ້ເບິ່ງເອົາເດີ ເລື່ອງເຈົ້ານາຍເຫັນແກ່ໂຕນີ້ ເບິ່ງຄອບຄົວຂອງເພິ່ນ ເບິ່ງຕົວຢ່າງ ຄັນວ່າຄົນຂອງພັກລັດໃຫຍ່ໆແດ່ລະ ລູກຫຼານຂອງພັກລັດແຕ່ງດອງກັນ ໄປຈັດຢູ່ພຸ້ນ ຢູ່ພັດຕາຄານໃຫຍ່ໆ ແຕ່ລະວົງກັນຟ້ອນກັນ ເປັນຢູທູບແລ້ວສົ່ງອອກມາ ພວກເຮົາຢູ່ທາງນອກ ພວກເຮົາເຫັນເບິດເດີ. ໃຫ້ເຂົ້າໃຈເດີ. ຍ່າງກາຍໜ້າເພິ່ນແຮງກໍບໍ່ໄດ້ ໄດ້ໝອບໆຄານໆ ຊິກິນນຳເພິ່ນກໍບໍ່ໄດ້ ໄດ້ເຊື່ອງໆບັງໆ ເຫັນບໍ່? ພັກພວກທ້ອງຖິ່ນ ອ້າວ ໂຕນີ້ນີ້ ບໍ່ແມ່ນເພິ່ນເວົ້າໃສ່ວ່າສີພັນດອນບໍ? ທ່ານໄກສອນ ພົມວິຫານເວົ້ານີ້ ເພິ່ນ ສະຖານແມ່ນກໍແພງດີ ເພິ່ນທາຍໄວ້ວ່າ ອັນນັ້ນ ສີພັນດອນນີ້ ມັນແມ່ນຫຍັງ? ແມ່ນພັກພວກທ້ອງຖິ່ນບໍ ຫຼືຫຍັງ? ຢູ່ໃຕ້ເມືອງໂຂງພຸ້ນນາ ນ້ຳຂອງສຸດກໍ ວ່າສີພັນດອນລະຄືຈັ່ງວ່າດັງທົ່ວເມືອງລາວ ເຈົ້າເມືອງເຈົ້າແຂວງ ມີຫຍັງຕ່າງໆຫັ້ນນາ ມັນແມ່ນຕົວະນີ້ນະ ແມ່ນບໍ່? ເພິ່ນຮູ້ຈັກໄວ້ກ່ອນຕິ. ຄັບແຄບ ຄັບແຄບນີ້ໄປເວົ້າໄປແຕະຕ້ອງເພິ່ນບໍ່ໄດ້ເດ້ນີ້ເດ້. ຄືພວກເຮົານັ່ງເວົ້ານີ້ ເພິ່ນວ່າເຮົາເປັນຄົນບໍ່ດີ ດຽວນີ້ນະ ເຫັນບໍ່? ເພິ່ນບໍ່ໄດ້ຟັງເດ້ວ່າເຫດຜົນທີ່ເຮົາເວົ້າຫັ້ນ ເຮົາເວົ້າເພື່ອຄວາມຈະເລີນບໍ ຫຼືເວົ້າເພື່ອໃຫ້ປະເທດຊາດຈະເລີນບໍ ຫຼືວ່າເຮົາໂຈມຕີເພິ່ນໂດຍກົງບໍ? ນີ້ ສໍ້ລາດບັງຫຼວງ ໂອ້ຍ ມີບໍ່ໂຕນີ້ນາ? ອັນເພິ່ນເວົ້າວ່າແຕ່ກີ້ເພິ່ນຊິເຂົ້າມາວ່າ ລະບອບເກົ່າ ອັນກໍເນົ່າເປື່ອຍ ສໍ້ລາດບັງຫຼວງ ເພິ່ນເວົ້າຫັ້ນນາ ແມ່ນຕົວະ. ເພິ່ນເຮັດຫຍັງກໍ ເຫັນບໍ່? ອັນນີ້ນີ້ແມ່ນໄກສອນ ພົມວິຫານ ໄດ້ເວົ້າມາເຕີງເປີງທີ່ວ່າຂຶ້ນກຳອຳນາດພຸ້ນເດ້ ໄດ້ກາຍ 50 ປີມາແລ້ວ. ຄວາມຈິງມັນກໍຢູ່ຫັ້ນແຫຼະ ບາດນີ້ນະ. ພວກເຮົາວ່າຕ້ອງຈົດຈຳນະ ຈົດຈ່ອດີກວ່າ. ຄະນະພັກລັດປັດຈຸບັນນີ້ ເຂົາຍັງຄິດຢູ່ບໍ່ ຕໍ່ໄກສອນ ພົມວິຫານ ອຸດົມການຂອງຄຳສັ່ງສອນຂອງພົມວິຫານນີ້? ຂ້າພະເຈົ້າຄິດວ່າ ຕາມເຫດການ ແລະ ປາກົດການ ເຫດການຕ່າງໆ ທີ່ເກີດຂຶ້ນໃນເວລາປັດຈຸບັນນີ້ ຄຳເວົ້າຂອງໄກສອນ ພົມວິຫານນັ້ນ ເຂົາເອົາໄປຖິ້ມໃນກະໂຫຼງຂີ້ເຫຍື້ອເຂົາ ໃນວິດຂີ້ເຂົາແລ້ວ ອະນຸຍາດເວົ້າຊະ. ຄັນເຂົານັບຖື ຄືໄກສອນ ພົມວິຫານເວົ້ານີ້ ເມືອງລາວນີ້ບໍ່ມີບັນຫາການສໍ້ລາດບັງຫຼວງ, ບໍ່ມີບັນຫາການທໍ້ຖອຍ, ບໍ່ມີບັນຫາທາງເສດຖະກິດຫຍັງໝົດ. ຊັບໃນດິນສິນໃນນ້ຳ ຖືກນຳມາໃຊ້ເພື່ອເປັນປະໂຫຍດຂອງຊາດ, ເປັນປະໂຫຍດ ໃຫ້ແກ່ປະຊາຊົນທຸກຄົນ. ຊຶ່ງກົງກັນຂ້າມ ປັດຈຸບັນນີ້ ຄະນະພັກລັດຂອງເຂົາຫັ້ນເປັນເຈົ້າການໄປຊັກຊວນເອົານາຍທຶນໜ້າເລືອດ ເຂົ້າມາປຸ້ນລະດົມຊັບໃນດິນສິນໃນນ້ຳ ຢູ່ໃນຜືນແຜ່ນດິນລາວຈົນໝົດແລ້ວ. ພໍ່ແມ່ພີ່ນ້ອງປະຊາຊົນລາວເອີຍ, ໄມ້ໃນປ່າຖືກຕັດບາງໄປໝົດ ໃຊ້ໜີ້ຫວຽດນາມ. ດຽວນີ້ບໍ່ແຮ່ຕ່າງໆ ແຮ່ທາດທີ່ຫາຍາກ ບໍ່ເງິນບໍ່ຄຳຕ່າງໆ ຍົກສຳປະທານໃຫ້ນາຍທຶນໜ້າເລືອດ ໃຫ້ຈີນເປັນເຈົ້າຂອງ, ສ້າງບັນຫາມົນລະພິດຢູ່ໃນແຂວງຊຽງຂວາງ, ແຂວງຊຳເໜືອ ແລະ ທົ່ວປະເທດລາວຫັ້ນ, ທັງຈີນ, ທັງຫວຽດນາມ, ທັງນາຍທຶນອື່ນໆ. ນີ້ລະທີ່ພວກເຮົາເວົ້ານະ, ຄຳເວົ້າຂອງໄກສອນ ພົມວິຫານຫັ້ນ ໃຫ້ຄະນະພັກລັດຫັ້ນຟັງແລະປະຕິບັດ, ເຂົາບໍ່ຟັງແລ້ວ ເພາະວ່າແຕ່ລະຄົນ ໃນຄຳສຸດທ້າຍຫັ້ນ ເຮົາມາແປອອກໃຫ້ເປັນໂຄດນຳກັນ ໃຫ້ເຂົ້າໃຈນຳກັນ ໃນການປັບປຸງບູລະນະແນວທາງນະໂຍບາຍຂອງພັກລັດ ໃຫ້ແທດເໝາະສອດຄ່ອງກັບເງື່ອນໄຂ. ອັນນີ້ເງື່ອນໄຂ ນີ້ເງື່ອນໄຂສ່ວນຕົວຂອງຄະນະພັກລັດເດ້, ບໍ່ແມ່ນເງື່ອນໄຂປະເທດຊາດຂອງປະຊາຊົນລາວເດ້, ບໍ່ແມ່ນ. ໃຫ້ເຂົ້າໃຈແລ້ວກໍຟັງນຳກັນ. ຂ້າພະເຈົ້າມີເທົ່ານັ້ນ ທ່ານໄມໂຄ ແພງດີເອີຍ, ຕາມການຕີລາຄາຂອງຄຳຂວັນຂອງໄກສອນ ພົມວິຫານ ແລະ ທອງລຸນ ສີສຸລິດ ນຳອອກມາເລົ່າເຕືອນສະຕິໃຫ້ຄະນະພັກລັດຂອງເພິ່ນໄດ້ຟັງ ແລະ ກໍຮັບຊາບ ໃຫ້ມີການຕື່ນໂຕ. ມັນບໍ່ຕື່ນໂຕດອກ. ຄັນມັນຕື່ນໂຕ 50 ປີແລ້ວ ປະເທດລາວບໍ່ຕົກຢູ່ໃນສະພາບເສດຖະກິດຖົດຖອຍ, ການສຶກສາຖົດຖອຍ, ສັງຄົມເສື່ອມໂຊມ, ປະເທດອ່ອນແອ ເທົ່ານັ້ນ. ທ່ານໄມໂຄ ແພງດີ. ກໍບໍ່ມີຫຍັງຫຼາຍດອກ ສຳລັບແລງມື້ນີ້ ທ່ານບັນລັງເອີຍ, ກໍຊິມີເທົ່ານັ້ນ. ເຈົ້າ. ໂອເຄ ທ່ານຈັນສີເດ. ເອົາ ໝົດເວລາ ໝົດເວລາແລ້ວ ເຮົາກໍລາພໍ່ແມ່ພີ່ນ້ອງ. ເຈົ້າ. ທ່ານຜູ້ຊົມທາງບ້ານທີ່ເຄົາລົບ, ລາຍການທີ່ທ່ານຊົມຢູ່ໃນປັດຈຸບັນນີ້ແມ່ນລາຍການຮ້ອງວ່າ ເຈາະບັນຫາ ຊອກຫາທາງອອກ, ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ຄະນະຈັດທຳຂອງພວກເຮົາໄດ້ເຫັນ ໄດ້ຟັງ ໄດ້ອ່ານຄຳຕິຊົມຕ່າງໆທີ່ໃຫ້ກຳລັງໃຈມາ, ພວກເຮົາກໍຂໍຂອບໃຈນຳທ່ານທຸກຄົນທີ່ເຂົ້າໃຈໃນເຈດຕະນາ ຈຸດໝາຍປາຍທາງອັນຊື່ສັດ ຊື່ຕົງຕໍ່ປະເທດຊາດບ້ານເມືອງ, ຕໍ່ອະນາຄົດບ້ານເມືອງຂອງພວກເຮົາ. ແຕ່ອີກຄຳໜຶ່ງທີ່ມີການຕິຊົມມາໃນລັກສະນະທາງລົບ, ຂ້າພະເຈົ້າຂໍ ແລະ ຄະນະຈັດທຳຂອງພວກເຮົາຂໍແນະນຳໃຫ້ທ່ານຊາບວ່າ ຖ້າທ່ານບໍ່ມັກລາຍການຂອງພວກເຮົາ, ພວກທ່ານບໍ່ຈຳເປັນທີ່ຈະມາເບິ່ງ. ອັນນີ້ພວກເຮົານຳສະເໜີເພື່ອຄວາມຈິງ, ເພື່ອອະນາຄົດຂອງຊາດ. ຖ້າທ່ານຜູ້ໃດບໍ່ມັກ, ແຕ່ເປັນຈຳນວນໜ້ອຍດອກ, ກໍບໍ່ຕ້ອງເບິ່ງ. ແລະ ພວກເຮົາກໍບໍ່ໄດ້ບັງຄັບໃຫ້ພວກທ່ານ, ພວກທ່ານໃຊ້ສິດຂອງພວກທ່ານເອງ. ຂໍຂອບໃຈ, ໂອກາດໜ້າພໍ້ກັນໃໝ່. ຂໍລາຈາກທ່ານຜູ້ຊົມທາງບ້ານໄປກ່ອນ. ສະບາຍດີ. ໂອເຄ ສະບາຍດີ. ບາຍ.